ລີ່ມລົງແຫຼະ. ເບກ ເບກ. ສາວບິວ ລົງວັດ. ສະບາຍດີອີກຄັ້ງພໍ່ແມ່ພີ່ນ້ອງ ສະບາຍດີຢ່າງເປັນທາງການເນາະ. ບັດນີ້ກະ ມື້ນີ້ກະເປັນວັນສິນແຮມ 15 ຄ່ຳບໍ ຫຼືເພັງພີ່ນ້ອງ ບໍ່ໝັ້ນໃຈເນາະ ຮູ້ແຕ່ວ່າວັນສິນ ວັນພະ ກະຊິໄດ້ລົງພຸ້ນແຫຼະພີ່ນ້ອງ ລົງໄປວັດພຸ້ນແຫຼະ. ເຫັນບໍ່ ສະມຸນເຮົາກະຕຽມຢູ່ ຕຽມຊິໄປເອົາບຸນນຳກັນຢູ່. ກະຕອນນີ້ກະເປັນເວລາຊິເຂົ້າ 7 ໂມງເຊົ້າແລ້ວແຫຼະພີ່ນ້ອງ. ອາກາດກະເປັນໃຈຂະໜາດເລີຍ ຄຶ້ມໆເນາະ ອາກາດດີພີ່ນ້ອງ. ຖ້າປ້າຢູ່ຕອນນີ້ຫະ ຄົນກະເລີ່ມລົງຫຼາຍແລ້ວແຫຼະພີ່ນ້ອງ ແຕ່ບໍ່ຮູ້ວ່າຊິຫຼາຍຫຼືບໍ່ ເພາະວ່າຊ່ວງນີ້ມັນເປັນຍາມດຳນາ ເຂົາລົງໄຮ່ລົງນາແລ້ວບໍ່ຈັກ ເພາະວ່າອັນນີ້ກະສວາຍເຕີບແຫຼະ ຈັກວ່າທາງວັດເພິ່ນອັນນັ້ນແລ້ວບໍ່ຈັກ. ອາກາດດີພີ່ນ້ອງ ບໍ່ມີຄາ ດອກໄມ້ລົງ ບໍ່ໄດ້ຄືກັນ ບໍ່ມີຄາຕັ້ງກ້ອງລົງໄປກະຈັກຊິວ່າໄດ້ແຫຼະ ຊິໄດ້ຖ່າຍຢູ່ບໍ່ ຄາຕັ້ງກ້ອງກະຫາຍແຫຼະ. ຄົນກະຫຼາຍຢູ່ເນາະ ຊິນມິກິນີ້ຫາຄົນບໍ່ຄ່ອຍຫຼາຍເດ້ພີ່ນ້ອງ. ເຮົາກະລົງຢູ່ ຄົນຫຼາຍເດ້ບັດນີ້. ລົງມາຮອດວັດແລ້ວເດີພີ່ນ້ອງ ຕອນນີ້ເພິ່ນວ່າສອນຂວັນ ສອນຂວັນເນາະ ສົງໄສສອນຂວັນຄູບາ ເຫັນຜູກແຂນເອົາ ບໍ່ຮູ້ວ່າເພິ່ນເປັນຫຍັງ ຄືໄດ້ສອນຂວັນ. ຮະ ເປັນຫຍັງຄືສອນຂວັນ? ນີ້ພໍ່ຮະ ຫຼັບໃນ ຄົນບ້ານນີ້ ຮຽກວ່າວັດ ເຕ ຊະຍະມັງຄະລານິ ມາລາຕິເລກະລະພິໂຍທິຕາ ສາພະລາຕິໂກ ລັງຄະນາວະກະມາຄະມະທາຕະຍະຄັງ ສັນຕິໂສ ພະຄະວິທິນາ ທິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ທຸກຂັງ ອະທິຄະເມຍະ ນະໂລ ສັບພັນຍູ ມະຫາກະລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ປຸເຣຕວາ ປາລະມີ ສັບພະ ປັດໂຕ ສັມໂພ ຕິມຸດຕະມັງວະລັງ ເອເຕນະສັດຈະວັດເຈນະ ໂຫນຕຸ ເຕ ຊະຍະມັງ ຄະລັງ ຈາຍັນຕຸ ໂພທິຍາ ມູເລ ສັກກາຍານັງ ນັນທິວັດທະໂນ ເອວັງ ທະວັງ ວິຊະໂຍ ໂຫຫິ ຊະຍັນຕຸ ຊະຍະມັງຄະເລ ອະປະລາຈິຕະປັນລັງເກ ສີເສ ປະທະວິ ໂພຄາເລ ອະພິເສເກ ສັບພະພຸດທານັງ ອັກຂະປັດໂຕ ປະໂມທະຕິ ສຸນັກຂະຕັງ ສຸມັງຄະລັງ ສຸຫຸດຕິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດທັງ ພົມມະຈາລິສຸ ປະທັກຂິນັງ ກາຍະກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ເຕ ປະທັກຂິເນ ສັບພະພຸດທານຸພາເວນະ ສັບພະທຳມານຸພາເວນະ ສັບພະສັງຄານຸພາເວນະ ພຸດທະລັດຕະນັງ ທຳມະລັດຕະນັງ ສັງຄະລັດຕະນັງ ທິນນັງລັດຕະນານັງ ອານຸພາເວນະ ຈະຕຸລາທິວິຊາທຳມະຄັນທານຸພາເວນະ ອິທະຄັດຕະຍານຸພາເວນະ ທິນນະສາວະການຸພາເວນະ ສັບເພເຕໂລກາ ສັບເພເຕພະຍາ ສັບເພເຕອັນຕະລາຍາ ສັບເພເຕອຸປັດທະວາ ສັບເພເຕຕຸນິຕາ ເອົາບຸນນຳກັນເດີພີ່ນ້ອງ. ຕອນນີ້ໃສ່ບາດຢາດນ້ຳແລ້ວລຽບຮ້ອຍແລ້ວເນາະ, ຊິພາກັນຂຶ້ນເມືອແລ້ວ. ຄົນກໍບໍ່ຄ່ອຍຫຼາຍນະພີ່ນ້ອງເອີຍ ເພາະວ່າມັນຖືກຍາມລົງນາເນາະ. ຂ້ອຍເອງກໍຊິຂຶ້ນເມືອແລ້ວແຫຼະ. ພາກັນຂຶ້ນແລ້ວພີ່ນ້ອງ. ກີ້ນີ້ເພິ່ນໄດ້ສອນຂວັນຄູບາເນາະ ວ່າບ້ານໃກ້ ບ້ານນາກອຍ ມານິມົນເພິ່ນໄປເຮັດບຸນແຈກ ແລ້ວກະພາລົດລົ້ມວ່າ ຄືຊິແມ່ນພາຍາພໍ່ຊິ່ງຂະໜາດເລີຍ ຈຶ່ງໄດ້ລົ້ມ ແລ້ວກະເລີຍສອນຂວັນຜູກແຂນເອົາເພິ່ນ. ອັນນີ້ກະສາວນຸ້ຍເວົ້າໃຫ້ຟັງ ຂ້ອຍເອງກະບໍ່ຮູ້ເນາະ ຈົນຖາມເພິ່ນ ເພິ່ນຈັ່ງວ່າ ເອີ ວ່າ ຄິດວ່າສອນຂວັນເຮັດຫຍັງ. ອັນທີ່ຈິງກະຄູບາເພິ່ນລົດລົ້ມ ມາຊ້ອນເອົາ ຂີ່ມໍເຕີໄຊມາຊ້ອນເອົາ ແລ້ວພັດພາຄູບາລົ້ມ ຄູບາຈົນຄ້າງຢູ່ໃນຮົ້ວວ່າ ຄືຊິແມ່ນພາຊິ່ງກະດຽກກະດໍອີ່ຫຼີ. ຜູ້ຂັບກະໜ້າຜາກແຕກວ່າ ຊິຫົວຊະດອກ. ສຳລັບຄລິບນີ້ກະຝາກກົດໄລກົດແຊ ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ເຮົາເອງກະອອກໄປເມືອນາພຸ້ນແຫຼະ ໄປລ້ຽງ ໄປເຝົ້າກ້າ ເຝົ້າກ້າເບິ່ງງົວຕໍ່. ສຳລັບຄລິບນີ້ກະຝາກກົດໄລກົດແຊ ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ບໍ່ມີຂາຕັ້ງກ້ອງ ມັນກໍເລີຍຖ່າຍຄລິບຍາກແດ່. ຫຶ ເຂົາອອກນາເບິດລະບໍ່ນີ້?